ການເປີດງານຕັ້ງແຄ້ມທົດລອງວິທະຍາສາດລາວເກົາຫຼີ ຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ ເພື່ອເປັນການພັດທະນາຄວາມຮູ້ ແລະ ຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງທາງດ້ານວິທະຍາສາດ ໂດຍຜ່ານການທົດລອງຕົວຈິງໃຫ້ນັກຮຽນ. ກະຊວງສຶກສາທິການ ແລະ ກິລາ ຮ່ວມກັບຫ້ອງການສຶກສາມະຫານະຄອນອິນຊອນ ສາທາລະນະລັດເກົາຫຼີ ໄດ້ຈັດງານຕັ້ງແຄ້ມທົດລອງວິທະຍາສາດສຳລັບນັກຮຽນລາວຂຶ້ນ ເພື່ອເປັນການພັດທະນາຄວາມຮູ້ ແລະ ຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງທາງດ້ານວິທະຍາສາດ ໂດຍຜ່ານການທົດລອງຕົວຈິງ, ເຊິ່ງຈະເຮັດໃຫ້ນັກຮຽນມີຄວາມສົນໃຈ, ເຂົ້າໃຈ, ສາມາດຄິດວິເຄາະ ແລະ ຈື່ຈຳໄດ້ດົນ ແລະ ຍັງສາມາດຮຽນຮູ້ປະສົບການໃໝ່ໆທີ່ທັນສະໄໝ, ທັງເປັນການປູກຈິດສຳນຶກໃຫ້ລູກຫຼານນັກຮຽນມີຄວາມສົນໃຈວິທະຍາສາດຫຼາຍຂຶ້ນ, ເຊິ່ງຈະຈັດຂຶ້ນເປັນເວລາ 2 ວັນ, ໂດຍພິທີເປີດງານຈັດຂຶ້ນຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໃນວັນທີ 26 ມີນາ 2025 ເຂົ້າຮ່ວມຂອງທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ລີ ດົງຢູ ທີ່ປຶກສາເອກອັກຄະລັດຖະທູດ ສະຖານທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ຊິມ ຍອນໂບ ຫົວໜ້າຫ້ອງການການສຶກສານະຄອນອິນຊອນ ສາທາລະນະລັດເກົາຫຼີ, ພ້ອມດ້ວຍຄະນະອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ, ຕະຫຼອດຮອດຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ຂຶ້ນກ່າວເປີດພິທີ, ເຊິ່ງໄດ້ສະແດງຄວາມຍິນດີທີ່ທາງຫ້ອງການສຶກສາມະຫານະຄອນອິນຊອນ ສາທາລະນະລັດເກົາຫຼີ ໄດ້ເລືອກເອົາໂຮງຮຽນມັດທະຍົມສົມບູນວຽງຈັນ ເປັນສະຖານທີ່ຈັດງານການຕັ້ງຄ້າຍທົດລອງວິທະຍາສາດ ສຳລັບນັກຮຽນລາວ ເພື່ອໃຫ້ນັກຮຽນໄດ້ຮຽນຮູ້ ແລະ ເຂົ້າໃຈກ່ຽວກັບວິທະຍາສາດ ແລະ ສິ່ງແວດລ້ອມ, ເຊິ່ງເປັນຄັ້ງທີ 2 ທີ່ໂຮງຮຽນໄດ້ຮັບກຽດເປັນເຈົ້າພາບສະຖານທີ່ຈັດກ່ຽວກັບງານວິທະຍາສາດ, ໂດຍເຫັນໄດ້ວ່າການຮຽນຮູ້ວິທະຍາສາດໂດຍຜ່ານການທົດລອງຕົວຈິງ ແມ່ນເຮັດໃຫ້ນັກຮຽນມີຄວາມສົນໃຈ, ສາມາດຄິດວິເຄາະ ແລະ ຈື່ຈຳໄດ້ດົນ. ທ່ານກ່າວອີກວ່າ, ຂ້າພະເຈົ້າຮູ້ສຶກດີໃຈ ແລະ ພາກພູມໃຈຫຼາຍ, ພ້ອມທັງຈະສົ່ງເສີມນັກຮຽນ ແລະ ຄູອາຈານ ໃຫ້ນຳເອົາຄວາມຮູ້ທາງດ້ານວິທະຍາສາດ ແລະ ບົດຮຽນຕ່າງໆ ເພື່ອນຳໄປໝູນໃຊ້ໃຫ້ເກີດປະໂຫຍດຫຼາຍທີ່ສຸດ, ໂດຍສະເພາະການຈັດການຮຽນການສອນ ແມ່ນເນັ້ນການປະຕິບັດຕົວຈິງ, ການນຳໃຊ້ເຕັກໂນໂລຊີ ແລະ ຫັນໃຫ້ເປັນທັນສະໄໝເທື່ອລະກ້າວ. ໃນໂອກາດນີ້, ທ່ານນາງ ນວມຄຳ ຈັນທະບູລີ ໄດ້ກ່າວມີຄຳເຫັນວ່າ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເຂົ້າຮ່ວມງານຕັ້ງຄ້າຍວິທະຍາສາດລາວເກົາຫຼີຄັ້ງນີ້, ເຊິ່ງເປັນງານຕົວຢ່າງທີ່ດີເລີດຂອງການຮ່ວມມືທາງດ້ານການສຶກສາ ແລະ ວິທະຍາສາດ ລະຫວ່າງສອງປະເທດລາວ ແລະ ເກົາຫຼີໃຕ້. ການຈັດງານໃນຄັ້ງນີ້ບໍ່ພຽງແຕ່ເປັນການສົ່ງເສີມຄວາມສົນໃຈໃນວິທະຍາສາດ, ເຕັກໂນໂລຊີ, ວິສະວະກຳສາດ ແລະ ຄະນິດສາດໃຫ້ແກ່ນັກຮຽນເທົ່ານັ້ນ, ແຕ່ຍັງເປັນການສ້າງໂອກາດໃຫ້ແກ່ນັກຮຽນທັງສອງປະເທດ ໄດ້ແລກປ່ຽນຄວາມຮູ້, ປະສົບການ ແລະ ວັດທະນະທຳເຊິ່ງກັນແລະກັນ. ຂ້າພະເຈົ້າປະທັບໃຈຢ່າງຍິ່ງກັບຜົນງານຂອງນັກຮຽນທີ່ໄດ້ນຳສະເໜີໃນງານຄັ້ງນີ້. ມັນສະແດງໃຫ້ເຫັນເຖິງຄວາມຄິດສ້າງສັນ, ຄວາມສາມາດໃນການແກ້ໄຂບັນຫາ ແລະ ຄວາມມຸ່ງໝັ້ນໃນການຮຽນຮູ້ຂອງນັກຮຽນ. ຂ້າພະເຈົ້າເຊື່ອໝັ້ນວ່າ ນັກຮຽນເຫຼົ່ານີ້ຈະເປັນກຳລັງແຮງທີ່ສຳຄັນໃນການພັດທະນາປະເທດຊາດໃນອະນາຄົດ. ການຮ່ວມມືທາງດ້ານວິທະຍາສາດ ແລະ ເຕັກໂນໂລຊີລະຫວ່າງລາວ ແລະ ເກົາຫຼີໃຕ້ ແມ່ນມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາການສຶກສາຂອງພວກເຮົາ. ຂໍຂອບໃຈລັດຖະບານເກົາຫຼີໃຕ້, ສະຖານທູດເກົາຫຼີໃຕ້ປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງທັງໝົດທີ່ໄດ້ໃຫ້ການສະໜັບສະໜູນການຈັດງານນີ້ ແລະ ຂໍຂອບໃຈຄະນະຜູ້ບໍລິຫານໂຮງຮຽນ, ຄູອາຈານ ແລະ ນັກຮຽນທຸກຄົນ ທີ່ໄດ້ປະກອບສ່ວນໃນການເຮັດໃຫ້ງານນີ້ປະສົບຜົນສຳເລັດ. ຫວັງວ່າງານຕັ້ງຄ້າຍວິທະຍາສາດລາວເກົາຫຼີ ຈະສືບຕໍ່ຈັດຂຶ້ນໃນປີຕໍ່ໆໄປ ແລະ ຈະເປັນເວທີໃຫ້ແກ່ນັກຮຽນທັງສອງປະເທດໄດ້ຮຽນຮູ້ ແລະ ເຕີບໃຫຍ່ຮ່ວມກັນ.